ຂ່າວຕ່າງປະເທດ, ເກີດເຫດແຜ່ນດິນໄຫວຢູ່ທີ່ອັຟການິສຖານ, ມີຜູ້ເສຍຊີວິດ 622 ຄົນ. ຕາມການລາຍງານຂອງນະຄອນຫຼວງກາບູນ, ເກີດແຜ່ນດິນໄຫວຂະໜາດ 6 ຣິກເຕີ ຢູ່ທີ່ປະເທດອັຟການິສຖານ. ໃນມື້ວັນທີ 1 ກັນຍາ, ມີລາຍງານໃນເບື້ອງຕົ້ນພົບເຫັນຜູ້ເສຍຊີວິດ 622 ຄົນ ແລະ ໄດ້ຮັບບາດເຈັບຫຼາຍກວ່າ 1500 ຄົນ, ເຊິ່ງແຮງສັ່ນສະເທືອນເຮັດໃຫ້ເຮືອນປະຊາຊົນຫຼາຍຫຼັງນັ້ນພັງລົງ. ສຳນັກງານສຳຫຼວດທໍລະນີວິທະຍາສາດສະຫະລັດອາເມລິກາໄດ້ແຈ້ງປັບຕົວເລກສູນກາງແຜ່ນດິນໄຫວຈາກຄວາມເລິກລົງໄປພື້ນດິນພຽງ 8 ກິໂລແມັດ, ໂດຍຢູ່ຫ່າງຈາກເມືອງຈາລາບາບັດ, ເຊິ່ງເປັນເມືອງໃຫຍ່ອັນດັບ 5 ຂອງອັຟການິສຖານ, ໄປທາງດ້ານທິດຕາເວັນອອກສຽງເໜືອ 27 ກິໂລແມັດ. ປັດຈຸບັນເຈົ້າໜ້າທີ່ກ່ຽວຂ້ອງພວມເລັ່ງໃຫ້ການຊ່ວຍເຫຼືອຜູ້ເຄາະຮ້າຍໃນຄັ້ງນີ້ຢ່າງຮີບດ່ວນ. ຂໍຂອບໃຈຂໍ້ມູນຂ່າວສານຈາກຂ່າວສານປະເທດລາວ. ໃນມື້ວັນທີ 3 ກັນຍາ ເວລາປະມານ 12 ໂມງ 3 ນາທີ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 020-2277-5959 ວ່າມີອຸບັດຕິເຫດລົດໃຫຍ່ຕຳກັນ, ຈຸດເກີດເຫດແມ່ນຢູ່ທີ່ບ້ານຈັນສະຫວ່າງ. ເມື່ອໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດໄປຮອດຈຸດເກີດເຫດ, ພົບເຫັນຜູ້ບາດເຈັບໜຶ່ງຄົນເປັນເພດຊາຍ, ຊື່ວ່າທ້າວ ສີສົມເພັດ ອາຍຸ 55 ປີ, ຢູ່ທີ່ບ້ານໂພນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນແມ່ນມີບາດແຜຕາມຕົນໂຕ ແລະ ມີບາດແຜເປີດຢູ່ທີ່ໜ້າຜາກ, ພ້ອມກັບບາດແຜເປີດໃຫຍ່ຢູ່ຂາເບື້ອງຂວາ. ດັ່ງນັ້ນ, ທາງໜ່ວຍງານກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ, ແລ້ວນຳສົ່ງໄປທີ່ໂຮງໝໍມິດຕະພາບ 150 ຕຽງຢ່າງຮຽບຮ້ອຍ ແລະ ປອດໄພດີ. ຂໍຂອບໃຈຂ່າວຈາກໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ. ພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊສົມບູນຄັ້ງທີ 2. ໃນມື້ວັນທີ 2 ກັນຍາ 2025 ນີ້, ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ໄດ້ສ້າງຂະບວນອອກແຮງງານສ້ອມແປງທາງຕາມຈຸດທີ່ວ່າເປ່ເພ ຢູ່ພາຍໃນເທດສະບານຂອງແຂວງ, ນຳພາໂດຍທ່ານ ເພັດສະຫວັນ ພັນສະດາ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ, ມີຫົວໜ້າ, ຮອງຫົວໜ້າຂະແໜງ, ຕະຫຼອດຮອດວິຊາການພາຍໃນພະແນກເຂົ້າຮ່ວມ. ການອອກແຮງງານສ້ອມແປງ ແລະ ແກ້ໄຂທາງທີ່ວ່າເປ່ເພໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊສົມບູນຄັ້ງທີ 2 ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ເປັນຂະບວນການທີ່ວ່າຟົດຟື້ນ, ພ້ອມທັງເປັນການສ້ອມແປງເສັ້ນທາງຕາມຈຸດທີ່ວ່າເປ່ເພ ໃຫ້ມີຄວາມສະດວກສະບາຍໃຫ້ກັບປະຊາຊົນບັນດາເຜົ່າ ໃນການນຳໃຊ້ຖະໜົນຫົນທາງພາຍໃນເທດສະບານຂອງແຂວງ. ຂໍຂອບໃຈພາບຂ່າວຈາກ ຄຳໝັ້ນ ພຽງພິລາ. ຄະນະທີມງານແກ້ໄຂປາກົດການຫຍໍ້ທໍ້ຂັ້ນແຂວງ, ຂັ້ນເມືອງ ລົງເຜີຍແຜ່ນິຕິກຳກ່ຽວກັບການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ໃນມື້ວັນທີ 2 ກັນຍາທີ່ຜ່ານມານີ້ ຢູ່ທີ່ຫ້ອງການບ້ານ ບ້ານໂນນສະຫວ່າງ ພາຍໃຕ້ການຊີ້ນຳນຳພາຂອງທ່ານພັນໂທ ຄຳສານ ໄຊຍະສິງ ຄະນະພັກກອງບັນຊາການ ຫົວໜ້າຫ້ອງສັນຕິບານ ປກສ ແຂວງ, ມີເລຂາບ້ານ, ນາຍບ້ານ, ອົງການປົກຄອງບ້ານ, ຄະນະທີມງານຂັ້ນແຂວງ, ຂັ້ນເມືອງ ແລະ ພໍ່ແມ່ປະຊາຊົນບ້ານໂນນສະຫວ່າງ ເມືອງບຸນເໜືອ ແຂວງຜົ້ງສາລີ. ໂດຍການເຜີຍແຜ່ບັນດາເອກະສານທີ່ວ່າສຳຄັນ ເປັນຕົ້ນແມ່ນວຽກງານຂຶ້ນທະບຽນສຳມະໂນຄົວ, ວຽກງານອາຊີບພິເສດ, ພາຫະນະພິເສດ, ວຽກງານຢາເສບຕິດ, ວຽກງານຕ້ານການຄ້າມະນຸດ, ວຽກງານຈະລາຈອນ, ວຽກງານຕ້ານອາຊະຍາກຳທາງດ້ານໂທລະຄົມ ແລະ ກໍຍັງມີວຽກງານອື່ນໆຕື່ມອີກ. ພ້ອມທັງຍົກໃຫ້ເຫັນເຖິງບັນດາຂໍ້ຫ້າມ ແລະ ມາດຕະການຕໍ່ກັບຜູ້ທີ່ວ່າລະເມີດ. ຈາກນັ້ນກໍໄດ້ລົງເກັບກຳສະຖິຕິພົນລະເມືອງນຳພໍ່ແມ່ປະຊາຊົນ ແລະ ໄດ້ມີການລົງເຄື່ອນໄຫວກວດກາເກັບກຳບັນດາເອກະສານ ຕາມສະຖານທີ່ບັນເທີງ, ໂຮງແຮມ, ເຮືອນພັກ ແລະ ຮ້ານຄ້າ, ບໍລິສັດຕ່າງໆ, ນັບທັງຄົນລາວ ແລະ ກໍຄົນຕ່າງປະເທດ, ເພື່ອນຳມາຄົ້ນຄວ້າ, ວາງແຜນ ແລະ ກຳນົດມາດຕະການແກ້ໄຂຕໍ່ກັບຜູ້ທີ່ວ່າລະເມີດຕໍ່ລະບຽບກົດໝາຍ. ຂໍຂອບໃຈຂ່າວຈາກ ປກສ ແຂວງຜົ້ງສາລີ. ສະຫາຍ ບຸນໂຈມ ອຸບຸນປະເສີດ ໄດ້ຮັບຄວາມໄວ້ວາງໃຈຈາກຜູ້ແທນສົມບູນ ໃຫ້ດຳລົງຕຳແໜ່ງເປັນເລຂາຄະນະບໍລິຫານງານພັກແຂວງ ແຂວງສະຫວັນນະເຂດ ອີກໜຶ່ງສະໄໝ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງສະຫວັນນະເຂດຄັ້ງທີ 10 ໄດ້ສຳເລັດລົງດ້ວຍຄວາມຈົບງາມ ໃນຕອນເຊົ້າຂອງມື້ວັນທີ 3 ກັນຍານີ້ ຢູ່ທີ່ຫໍວັດທະນະທຳໄກສອນພົມວິຫານ, ສະຫາຍ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ລາຍງານຜົນຂອງກອງປະຊຸມຄັ້ງປະຖົມມະເລີກ ຄະນະບໍລິຫານງານພັກແຂວງສະຫວັນນະເຂດສະໄໝທີ 10 ປະກອບມີ 41 ສະຫາຍ, ໃນນັ້ນມີເພດຍິງສີ່ສະຫາຍ, ເຜົ່າລາວ 29 ສະຫາຍ, ເຜົ່າຜູ້ໄທຫົກສະຫາຍ, ເຜົ່າກະຕ່າງສາມສະຫາຍ, ເຜົ່າກະເລີງ, ມັງກອງ ແລະ ກໍເຜົ່າບູໜຶ່ງສະຫາຍ. ໃນນັ້ນກໍໄດ້ມີການເລືອກເອົາຄະນະກຳມະການປະຈຳພັກແຂວງຈຳນວນ 13 ສະຫາຍ. ກອງປະຊຸມໄດ້ເຫັນດີກັນເປັນເອກະພາບ ເລືອກເອົາສະຫາຍ ບຸນໂຈມ ອຸບົນປະເສີດ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ໂພໄຊ ໄຂຄຳພິທູນ ແລະ ກໍສະຫາຍ ນາງ ດາວອນ ໄຊສຸລຽນ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ແສນສັກ ພິມວົງສາ ເປັນປະທານກວດກາພັກ. ພ້ອມນີ້ ກອງປະຊຸມກໍຍັງໄດ້ມີການເລືອກເອົາສະຫາຍ ສີວິໄລ ຈັນທຳມະຈັກ, ສະຫາຍ ທ່ານນາງ ກິນນາລອນ ວົງຄຳໂພສາ ແລະ ສະຫາຍ ສຸກສາຄອນ ມະນີສອນ ເປັນຮອງປະທານກວດກາພັກລັດ. ຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ຮັບຮອງກາໝາຍ ຫຼືວ່າໂລໂກ້ ກະຊວງສຶກສາທິການ ແລະ ກິລາໃໝ່ ນຳໃຊ້ຢ່າງເປັນທາງການນັບຕັ້ງແຕ່ມື້ວັນທີ 1 ກັນຍາເປັນຕົ້ນໄປ. ຫ້ອງການກະຊວງສຶກສາທິການ ແລະ ກິລາ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບ, ໃນປັດຈຸບັນກະຊວງສຶກສາທິການ ແລະ ກິລາ ໄດ້ປັບປຸງກາໝາຍ ຫຼືວ່າໂລໂກ້ໃໝ່ ເພື່ອໃຫ້ມີຄວາມສອດຄ່ອງກັບລັກສະນະຊາດ ແລະ ພາລະບົດບາດ ໜ້າທີ່ຂອງກະຊວງ, ເຊິ່ງສະແດງອອກຢ່າງກວມລວມເຖິງວຽກງານການສຶກສາ, ການຄົ້ນຄວ້າວິທະຍາສາດ, ກິລາ, ເຊິ່ງໄດ້ຮັບຮອງ ແລະ ປະກາດໃຊ້ຕາມຂໍ້ຕົກລົງວ່າດ້ວຍການຮັບຮອງກາໝາຍໂລໂກ້ກະຊວງສຶກສາທິການ ແລະ ກິລາ ສະບັບເລກທີ 1965/ສສກ ລົງວັນທີ 29 ສິງຫາ 2025 ເຊິ່ງໄດ້ນຳໃຊ້ຢ່າງເປັນທາງການນັບຕັ້ງແຕ່ມື້ວັນທີ 1 ກັນຍາເປັນຕົ້ນໄປ. ສຳລັບບັນດາຫ້ອງການ, ກົມ, ອົງການທຽບເທົ່າຂອງກົມສູນ, ສູນ ແລະ ກໍພາກສ່ວນອື່ນໆ ພາຍໃນຂະແໜງການສຶກສາທິການ ແລະ ກິລາ ທີ່ມີການນຳໃຊ້ກາໝາຍໂລໂກ້ເກົ່າເຂົ້າໃນສິ່ງພິມຕ່າງໆ ທີ່ໄດ້ຈັດພິມໄປແລ້ວນັ້ນ ໃຫ້ສືບຕໍ່ປະຕິບັດຈົນກວ່າຈະສຳເລັດ ຫຼືວ່າໝົດໄປ. ແຕ່ການຈັດພິມໃໝ່ນັ້ນ ໃຫ້ນຳໃຊ້ກາໝາຍໂລໂກ້ກະຊວງສຶກສາທິການ ແລະ ກິລາໂຕໃໝ່ນັ້ນເອງ. ໃນມື້ວັນທີ 3 ກັນຍາ ເວລາປະມານ 18 ໂມງ 14 ນາທີ ໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ ໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 0311625 ວ່າມີລົດຈັກຕຳກັນ. ສະຖານທີ່ເກີດເຫດແມ່ນຢູ່ທີ່ບ້ານສະພານໄຊ. ເມື່ອໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກອອກກວດສອບເຫດ, ພົບເຫັນຜູ້ບາດເຈັບໜຶ່ງຄົນເປັນເພດຊາຍອາຍຸ 54 ປີ. ອາການເບື້ອງຕົ້ນມີບາດແຜຕາມແຂນຂາ. ດັ່ງນັ້ນ ໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍແຂວງຈຳປາສັກ. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ. ເຈົ້າໜ້າທີ່ ປກສ ເມືອງໄຊ ເຂົ້າມ້າງຈຸດມົ້ວສຸມຢາເສບຕິດ ພ້ອມກັກຕົວເປົ້າໝາຍມາດຳເນີນຄະດີ. ໃນເວລາປະມານ 11 ໂມງ 30 ນາທີ ຂອງວັນທີ 3 ກັນຍາ, ທາງເຈົ້າໜ້າທີ່ຕຳຫຼວດ ປກສ ເມືອງໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ເຂົ້າກວດຄົ້ນຈຸດມົ້ວສຸມຢາເສບຕິດຢູ່ທີ່ເຮືອນຂອງນາງ ຄົວຢາ ອາຍຸ 53 ປີ, ປະຊາຊົນຢູ່ທີ່ບ້ານຫຼັກ 22 ກຸ່ມບ້ານກໍນ້ອຍ ເມືອງໄຊ ແຂວງອຸດົມໄຊ. ຜ່ານການກວດກາຂອງເຈົ້າໜ້າທີ່ ພົບເຫັນເຄື່ອງຂອງກາງຢາເສບຕິດ ເປັນປະເພດຢາບ້າ 21 ເມັດ, ເຮໂຣອິນ ເກົ້າກ້ອນນ້ອຍ, ບັ້ງເສບຢາບ້າສາມບັ້ງ ແລ້ວກໍເງິນກີບອີກ 200,000 ກີບ, ໂທລະສັບບິນໂຟນສອງໜ່ວຍ. ເຈົ້າໜ້າທີ່ຈຶ່ງໄດ້ມີການກັກຕົວພວກກ່ຽວ ພ້ອມກັບເຄື່ອງຂອງກາງຢາເສບຕິດຈຳນວນດັ່ງກ່າວ ມາດຳເນີນການສືບສວນສອບສວນ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຂໍຂອບໃຈຂ່າວຈາກ ປກສ ແຂວງອຸດົມໄຊ. ກິລາແຫ່ງຊາດຄັ້ງທີ 12 ກຳນົດບໍ່ໃຫ້ນັກກິລາທີມຊາດເຂົ້າຮ່ວມແຂ່ງຂັນ 17 ປະເພດກິລາ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນ ຮັບກຽດເປັນເຈົ້າພາບລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້ ມີຄວາມຄືບໜ້າຫຼາຍດ້ານ, ໂດຍສະເພາະແມ່ນວຽກງານກອງເລຂາສະຖານທີ່ພັກຄະນະນຳ, ຜູ້ຝຶກ ແລະ ກໍທັບນັກກິລາ. ພ້ອມທັງມີການກຳນົດສະເພາະນັກກິລາທີມຊາດ ຫ້າມບໍ່ໃຫ້ເຂົ້າຮ່ວມການແຂ່ງຂັນຈຳນວນ 17 ປະເພດ, ເປັນຕົ້ນແມ່ນກິລາບານເຕະ ແມ່ນບໍ່ໃຫ້ມີສ່ວນຮ່ວມ. ໃນນັ້ນປະເພດກິລາທີ່ວ່າເປີດກວ້າງແບບບໍ່ຈຳກັດ ມີທັງໝົດແມ່ນ 11 ປະເພດກິລາ ປະກອບມີເປຕັງ, ປິງປອງ, ເທນນິດ, ໝາກຂ່າງ, ເຮືອຊ່ວງ, ໜ້າເກັກ ແລ້ວກໍຍັງມີໝາກເສິກ, ໝາກແຫຼ້, ກອບ. ຊອບເທນນິດ ແລະ ກໍຍັງມີກິລາຍົກນ້ຳໜັກ. ປະເພດຈຳກັດນັກກິລາທີມຊາດເຂົ້າຮ່ວມງານດັ່ງກ່າວນີ້ມີທັງໝົດແມ່ນ 17 ປະເພດ ປະກອບມີ ບານເຕະ, ລອຍນ້ຳ, ມວຍລາວ, ມວຍສາກົນ, ກາຣາເຕໂດ, ຢູໂດ, ດອກປີກໄກ່, ປັ່ນຈັກສີລັດ ແລ້ວກໍຍັງມີເທຄວັນໂດ, ກະຕໍ້, ດິນຊ້ອນ, ຍິງທະນູ, ມວຍປ້ຳ, ວູຊູ, ຮັກກີ້, ສະນຸກເກີ, ເພາະກາຍ ແລະ ກິລາດຶງເຊືອກ. ຂໍຂອບໃຈພາບຂ່າວຈາກສົງການ ພັນແພງດີ. ເມືອງໄຊຍະບູລີປຶກສາຫາລືກະກຽມງານບຸນເທດສະການບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະຈຳປີ 2025. ໃນວັນທີ 3 ກັນຍາ 2025 ນີ້ ຢູ່ທີ່ເມືອງໄຊຍະບູລີໄດ້ເປີດກອງປະຊຸມປຶກສາຫາລືກະກຽມງານບຸນເທດສະການບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະຈຳປີ 2025 ຂຶ້ນ ຢູ່ທີ່ຫ້ອງປະຊຸມໃຫຍ່ຫ້ອງວ່າການເມືອງ ໂດຍການເປັນປະທານຂອງທ່ານ ຈັນເພັງ ອູທອງຄຳ ປະທານຄະນະກຳມະການປົກຄອງເມືອງໄຊຍະບູລີ. ໂດຍປະທານຄະນະກຳມະການປົກຄອງເມືອງໄຊຍະບູລີໄດ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ກຳມະການ, ເຊິ່ງແຕ່ລະອະນຸກຳມະການແມ່ນໄດ້ມີໜ້າທີ່ກະກຽມຄວາມພ້ອມໃນດ້ານວຽກງານຕ່າງໆ ເພື່ອໃຫ້ບຸນອອກພັນສາປະວໍລະນາ ແລະ ກໍບຸນຊ່ວງເຮືອປະຈຳປີ 2025 ນີ້ ມີບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີຄວາມປອດໄພ. ຈາກນັ້ນບັນດາແຕ່ລະອະນຸກຳມະການກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ໜ້າທີ່ຄວາມຮັບຜິດຊອບ, ປຶກສາຫາລື, ຖອດຖອນບົດຮຽນເຊິ່ງກັນແລະກັນ. ແລະ ຕ້ອງຂໍຂອບໃຈພາບຂ່າວຈາກ ລັດດາວອນ ແກ້ວໄພທູນ. ມອບຮັບໂຄງການຕໍ່ເຕີມນ້ຳລິນ ແລະ ກໍ່ສ້າງພື້ນຖານໂຄງລ່າງໃຫ້ບ້ານນາຊາຍຂາວ ເມືອງກາສີ ແຂວງວຽງຈັນ ມູນຄ່າ 800 ລ້ານກວ່າກີບ. ໃນວັນທີ 3 ກັນຍາ 2025 ນີ້ ຢູ່ທີ່ສະໂມສອນບ້ານນາຊາຍຂາວ ເມືອງກາສີ ແຂວງວຽງຈັນ ໄດ້ຈັດພິທີມອບຮັບໂຄງການກໍ່ສ້າງພື້ນຖານໂຄງລ່າງໃຫ້ກັບບ້ານນາຊາຍຂາວ ເມືອງກາສີ ແຂວງວຽງຈັນ ຈຳນວນສາມໂຄງການ ກໍຄືໂຄງການຕໍ່ເຕີມນ້ຳລິນ ມູນຄ່າ 511 ລ້ານກວ່າກີບ, ໂຄງການສ້ອມແປງສະໂມສອນຫ້ອງການບ້ານ ມູນຄ່າ 252 ລ້ານກວ່າກີບ ແລ້ວກໍຍັງມີໂຄງການຈັດຫາສິ່ງອຳນວຍຄວາມສະດວກຂອງໂຮງຮຽນ ມູນຄ່າ 59 ລ້ານກວ່າກີບ, ເຊິ່ງໄດ້ຮັບທຶນຊ່ວຍເຫຼືອຈາກລັດຖະບານ ສ ເກົາຫຼີ ໂດຍຜ່ານອົງການກອຍກ້າ ສປປ ລາວ, ລວມມູນຄ່າການຊ່ວຍເຫຼືອທັງໝົດນີ້ແມ່ນ 824 ລ້ານກວ່າກີບ. ໃຫ້ກຽດເຂົ້າຮ່ວມໃນພິທີໂດຍທ່ານ ອຳພອນ ສາວະລຸດ ຂໍອະໄພ ສາລະບຸດ ຮອງປະທານຄະນະກຳມະການປົກຄອງເມືອງກາສີ ແລະ ກໍຍັງມີທ່ານ ຄຳຫຼ້າ ວິລະວົງ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ມີບັນດາທ່ານພາກສ່ວນທີ່ກ່ຽວຂ້ອງ ແລະ ພໍ່ແມ່ປະຊາຊົນບ້ານນັ້ນເຂົ້າຮ່ວມຢ່າງພ້ອມພຽງ. ຂໍຂອບໃຈພາບຂ່າວຈາກ ໃນມື້ວັນທີ 4 ກັນຍາ ເວລາປະມານ 12 ໂມງ 30 ນາທີ, ທີມງານໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 0711625 ວ່າມີອຸບັດຕິເຫດຂັບຂີ່ລົດຈັກຕຳລົດໃຫຍ່ ຢູ່ເສັ້ນທາງບ້ານພອນໄຊ ນະຄອນຫຼວງພະບາງ. ເມື່ອທີມງານກູ້ໄພລົງກວດສອບເຫດ ໄດ້ພົບເຫັນຜູ້ບາດເຈັບເປັນໜຶ່ງຄົນເປັນເພດຊາຍ, ບໍ່ມີລາຍງານຂໍ້ມູນສ່ວນຕົວຂອງຜູ້ບາດເຈັບ. ອາການເບື້ອງຕົ້ນ ຂາເບື້ອງຊ້າຍແມ່ນຫັກປິດ. ດັ່ງນັ້ນ, ທີມງານກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ຈຶ່ງໄດ້ຊ່ວຍປະຖົມພະຍາບານໃນເບື້ອງຕົ້ນໃຫ້ແກ່ຄົນເຈັບ ແລ້ວນຳສົ່ງໄປທີ່ໂຮງໝໍເພື່ອນລາວ. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ. ຈັບເປົ້າໝາຍລັກລອບຂົນສົ່ງຢາເສບຕິດໄດ້ສອງຄົນ ພ້ອມຍຶດຂອງກາງໄດ້ 800,000 ເມັດ. ເຈົ້າໜ້າທີ່ພົບບັ້ງອົກຊີຊຸກເຊື່ອງໄວ້ຢູ່ໃນປ່າແຄມນ້ຳ ຂອບເຂດບ້ານວັງ ຂໍອະໄພ ບ້ານວັງ ເມືອງໝື່ນ ແຂວງວຽງຈັນ ຈຳນວນເຈັດບັ້ງ, ເຊິ່ງວ່າບັນຈຸຢາບ້າຈຳນວນ 700,000 ເມັດ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ນຳໃຊ້ວຽກງານວິຊາສະເພາະ ສືບຄົ້ນຫາເປົ້າໝາຍກັກຕົວ ຊື່ວ່ານາງກອນ ປະຊາຊົນບ້ານປາກຕອນ ເມືອງສັງທອງ ນະຄອນຫຼວງວຽງຈັນ. ສືບສວນໃນເບື້ອງຕົ້ນ ນາງກອນກໍໄດ້ໃຫ້ການວ່າຢາເສບຕິດເປັນຂອງທ້າວອະນຸຊາ ເຊິ່ງວ່າເປັນຄົນສັນຊາດໄທທີ່ມາພັກເຊົາຢູ່ນະຄອນຫຼວງວຽງຈັນ. ເຈົ້າໜ້າທີ່ຈຶ່ງໄດ້ມີການຕິດຕາມຊອກຫາທ້າວອະນຸຊາ ສາມາດກັກຕົວໄດ້ໃນມື້ວັນທີ 8 ສິງຫາ ຢູ່ທີ່ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກວດຄົ້ນບ່ອນທີ່ພັກເຊົາຂອງຜູ້ກ່ຽວຢູ່ທີ່ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ກໍໄດ້ກັກຕົວເພີ່ມ ຊື່ວ່າທ້າວສິດທິພົນ ສັນຊາດໄທ ພ້ອມກັບເຄື່ອງຂອງກາງຢາບ້າຈຳນວນ 100,000 ເມັດ. ທັງສອງຮັບສາລະພາບ ບັ້ງອົກຊີຈຳນວນເຈັດບັ້ງ ແລະ ຢາບ້າຈຳນວນ 700,000 ເມັດ ແລະ ຢາບ້າອີກ 100,000 ເມັດ ແມ່ນຂອງພວກກ່ຽວແທ້ ແລະ ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ຕຳຫຼວດພວມດຳເນີນຕາມລະບຽບກົດໝາຍ. ຂໍຂອບໃຈຂ່າວຈາກ ປກສ ແຂວງວຽງຈັນ. ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ທີ່ເມືອງສີໂຄດຕະບອງ ຍຶດອຸປະກອນຮ້ານທີ່ບໍ່ປະຕິບັດຕາມລະບຽບກົດໝາຍ. ໃນວັນທີ 4 ກັນຍາ 2025 ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງສີໂຄດຕະບອງ ເຊິ່ງວ່ານຳພາໂດຍທ່ານ ແສງສຸລິຍັນ ສິລິໂພຄາ ຄະນະປະຈຳພັກ, ຮອງເຈົ້າເມືອງເມືອງສີໂຄດຕະບອງ ໄດ້ສືບຕໍ່ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ບັນດາເສັ້ນທາງຫຼັກພາຍໃນຕົວເມືອງ ເພື່ອເປັນການຈັດຕັ້ງປະຕິບັດຕາມນິຕິກຳ ແລະ ແຈ້ງການຂອງຂັ້ນເທິງນັ້ນວາງອອກ. ສຳລັບການລົງໃນຄັ້ງນີ້ແມ່ນເປັນຄັ້ງທີສອງ. ໃນນີ້ຢູ່ເຂດຖະໜົນອາຊຽນເຕ້ 2 ຍັງພົບເຫັນຈຳນວນຫ້າຮ້ານ ແລະ ຢູ່ເສັ້ນທາງໜອງແຕ່ງ ແລະ ບ້ານຈັນສະຫວ່າງ ຍັງພົບເຫັນຈຳນວນສອງຮ້ານທີ່ຍັງດື້ດ້ານຝ່າຝືນ ບໍ່ປະຕິບັດຕາມກົດໝາຍກົດລະບຽບ. ດັ່ງນັ້ນທາງຄະນະຈຶ່ງໄດ້ຍຶດເອົາອຸປະກອນ ໂຕະ ຕັ່ງ ເຕັນ ແລະກໍປ້າຍໄມ້ແປຮູບ ເຫຼັກເສັ້ນ ແລະ ອື່ນໆ ເພື່ອໄປເກັບຮັກສາໄວ້ຢູ່ກອງບັນຊາການ ປກສ ເມືອງສີໂຄດຕະບອງ ແລ້ວໃຫ້ເຈົ້າຂອງຮ້ານທີ່ວ່າຂາຍເຄື່ອງຊະຊາຍກີດຂວາງດັ່ງກ່າວນັ້ນ ໄປພົວພັນປະສານເອົາ, ໂດຍຈະມີການປັບໃໝ ແລະ ປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເພື່ອບໍ່ໃຫ້ກັບມາຂາຍເຄື່ອງຊະຊາຍກີດຂວາງຕາມແຄມທາງຕື່ມອີກ. ຂໍຂອບໃຈຂ່າວຈາກຈັນທະວິນ ສະຖານີວິທະຍຸ ນວ. ຕຳຫຼວດຈະລາຈອນຍັງຄົງປະຕິບັດໜ້າທີ່ຢ່າງເຂັ້ມງວດ ເພື່ອລະບາຍການສັນຈອນໄລຍະເປີດສົກຮຽນໃໝ່ ໃນຕອນເຊົ້າຂອງມື້ວັນທີ 5 ກັນຍາ ເຊິ່ງເປັນມື້ສຸດທ້າຍ ຫຼືວ່າມື້ທ້າຍອາທິດນັ້ນເອງ ຂອງການເປີດສົກຮຽນປະຈຳປີ 2025-2026 ເຈົ້າໜ້າທີ່ຕຳຫຼວດຈະລາຈອນທີ່ປະຈຳຢູ່ຈຸດຂອງໂຮງຮຽນທາງແຍກ ທາງວົງວຽນ ຍັງຄົງປະຕິບັດໜ້າທີ່ຢ່າງຂັນແຂງ ເຖິງວ່າຝົນຈະຕົກກໍຕາມ ເພື່ອລະບາຍການສັນຈອນໃຫ້ຜູ້ທີ່ວ່າໃຊ້ລົດໃຊ້ຖະໜົນ ໂດຍສະເພາະພໍ່ແມ່ຜູ້ປົກຄອງ ນ້ອງນັກຮຽນ ໃຫ້ໄປໄດ້ມາໄດ້ສະດວກສະບາຍ ແລະກໍທັນເວລາ. ຮຽກຮ້ອງມາຍັງຜູ້ທີ່ວ່າໃຊ້ລົດໃຊ້ຖະໜົນ ຈົ່ງປະຕິບັດລະບຽບຫຼັກການໃນການຂັບຂີ່ ແລະ ປະຕິບັດຕາມການສັນຍານຂອງເຈົ້າໜ້າທີ່ທີ່ປະຕິບັດໜ້າທີ່ຢູ່ໃນແຕ່ລະຈຸດນັ້ນເອງ. ແລະ ຕ້ອງຂໍຂອບໃຈພາບຂ່າວຈາກບຸນເຫຼືອ. ທ່ານປະລິນຍາເອກ ບຸນທອງ ຈິດມະນີ ຮອງປະທານປະເທດ ໄດ້ຊຸກຍູ້ວຽກງານຢູ່ທີ່ແຂວງຄຳມ່ວນ. ໃນວັນທີ 4 ກັນຍາ ຢູ່ທີ່ເຮືອນຮັບແຂກເລກ 1 ແຂວງຄຳມ່ວນ, ທ່ານປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະຕິດຕາມ ກໍໄດ້ມີການລົງເຄື່ອນໄຫວຊຸກຍູ້ວຽກງານກະກຽມຄວາມພ້ອມການດຳເນີນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນ, ໂດຍມີບັນດາທ່ານຄະນະປະຈຳພັກແຂວງ, ພາກສ່ວນທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ໂອກາດດັ່ງກ່າວນີ້, ທ່ານປະລິນຍາເອກ ບຸນທອງ ຈິດມະນີ ໄດ້ມີຄຳເຫັນຊີ້ນຳມາຍັງຄະນະພັກຄະນະແຂວງ ໃນສອງບັນຫາທີ່ວ່າສຳຄັນດ້ວຍຄວາມຮັບຜິດຊອບສູງ ກ່ຽວກັບຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ອົງຄະນະພັກແຂວງຄຳມ່ວນຄັ້ງທີ 11 ໂດຍເນັ້ນໃສ່ເພິ່ນໄດ້ໃຫ້ເອົາໃຈໃສ່ສືບຕໍ່ດຳເນີນໄປຕາມທິດຂອງຂັ້ນເທິງນັ້ນວາງອອກ ຕາມຜົນຂອງການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ, ພ້ອມທັງມອບເງິນສົດ ແລະ ເຄື່ອງຊ່ວຍເຫຼືອມູນຄ່າ 243 ລ້ານກີບ ໃຫ້ແກ່ແຂວງຄຳມ່ວນ ເພື່ອນຳໄປມອບຕໍ່ໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ເຊິ່ງວ່າກ່າວຮັບໂດຍທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ. ແລະ ຕ້ອງຂໍຂອບໃຈຂ່າວຈາກລາວ ເນເຊີຣໍ ເນລິໂອ. ໃນວັນທີ 7 ກັນຍາ ເວລາປະມານ 17 ໂມງ 29 ນາທີ, ໜ່ວຍກູ້ໄພອົງການກາແດງແຂວງບໍ່ແກ້ວ ໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 0841625 ວ່າມີອຸບັດຕິເຫດຂັບຂີ່ລົດພ່ວງຕຳລົດຈັກ ຢູ່ເຂດທາງຂຶ້ນພູ 106 ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເມື່ອໜ່ວຍກູ້ໄພອົງການກາແດງແຂວງບໍ່ແກ້ວໄປຮອດສະຖານທີ່ເກີດເຫດ, ພົບເຫັນຜູ້ບາດເຈັບໜຶ່ງຄົນ, ເຊິ່ງວ່າຜູ້ບາດເຈັບເປັນເພດຊາຍ ສັນຊາດລາວ ອາຍຸ 43 ປີ, ຢູ່ທີ່ບ້ານຫ້ວຍຊາຍເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ອາການເບື້ອງຕົ້ນທີ່ພົບເຫັນແມ່ນກະທົບຢູ່ທີ່ຫົວ, ນິ້ວມືຊ້າຍຈີກ, ໜ້າແຂ້ງຊ້າຍ ແລະກໍຂາເບື້ອງຂວາຖະຫຼອກ. ດັ່ງນັ້ນ, ໜ່ວຍກູ້ໄພອົງການກາແດງແຂວງບໍ່ແກ້ວ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນໃຫ້ກັບຜູ້ກ່ຽວ ກ່ອນທີ່ຈະນຳສົ່ງໄປທີ່ໂຮງໝໍແຂວງບໍ່ແກ້ວ. ຂໍຂອບໃຈຂ່າວຈາກໜ່ວຍກູ້ໄພອົງການກາແດງແຂວງບໍ່ແກ້ວ.